ຫ້າເລື່ອງທີ່ບອກວ່າທ່ານຮັກແບບຜູ້ໃຫຍ່ເປັນແລ້ວ. ການຮັກແບບຜູ້ໃຫຍ່ໃນທີ່ນີ້ບໍ່ໄດ້ໝາຍເຖິງອາຍຸເດີ້. ບາງຄົນເຖົ້າແລ້ວກໍຍັງນຳໄປເບິ່ງຢູ່ວ່າຄົນຮັກຕົວເອງຢູ່ໃສ ເຮັດຫຍັງ ຢູ່ນຳໃຜ ໄປນຳໃຜ. ລອງມາເບິ່ງກັນເບິ່ງວ່າທ່ານມີຄົບຫ້າຂໍ້ນີ້ບໍ່? ຄື ໜຶ່ງ peaceful ຄວາມສະຫງົບ. ການຮັກແບບຜູ້ໃຫຍ່ເປັນນັ້ນຕ້ອງເຂົ້າໃຈກັນ, ແຟໆຕໍ່ກັນ, ຢວນໆກັນ, ເຮັດຫຍັງກໍໃຫ້ອະໄພກັນ. ແລະ ການຮັກແບບເດັກນ້ອຍນັ້ນ ເຮັດຫຍັງໜ້ອຍໜຶ່ງກໍຈະເຊັກຕະຫຼອດເວລາວ່າເຮັດຫຍັງຢູ່, ໄປໃສນຳໃຜ, ກິນເຂົ້າຫຼືຍັງ, ຕ້ອງເຊັກຕະຫຼອດເວລາ, ມີເລື່ອງຈຸກຈິກວຸ່ນວາຍຕະຫຼອດເວລາ, ເຮັດໃຫ້ເກີດຄວາມບໍ່ສະຫງົບໄດ້. ສອງ fix problem ການແກ້ບັນຫາ. ຄືຖ້າຮັກແບບຜູ້ໃຫຍ່ເປັນແລ້ວ, ຄົນສອງຄົນເມື່ອມີບັນຫາກັນ ຕ້ອງມາຊ່ວຍກັນແກ້, ຊ່ວຍກັນຫາຕົ້ນເຫດວ່າມັນເກີດຈາກຫຍັງ. ແຕ່ກົງກັນຂ້າມ, ຄວາມຮັກແບບເດັກນ້ອຍກໍຄື ບໍ່ມີການແກ້ບັນຫາ, ແກ້ບັນຫາທີ່ປາຍເຫດ, ມີແຕ່ຜິດຖຽງກັນຕະຫຼອດເວລາ, ຜິດກັນແລ້ວກໍແຍກຍ້າຍກັນ, ເຊິ່ງບໍ່ໄດ້ຫາສາເຫດເລີຍວ່າມັນມາຈາກຫຍັງ. ສຸດທ້າຍກໍຕ້ອງໄດ້ແຍກກັນໄປຢູ່ດີ. ສາມ set boundary ກໍຄືອານາເຂດ. ຖ້າຮັກແບບຜູ້ໃຫຍ່ເປັນແລ້ວ ຈະມີເສັ້ນ ຫຼື ອານາເຂດຂອງຕົນເອງ. ເສັ້ນນີ້ແມ່ນຫຍັງ? ເສັ້ນນີ້ໝາຍຄວາມວ່າ ເສັ້ນທີ່ຄົນອື່ນຈະກ້າວເຂົ້າມາບໍ່ໄດ້ ຫຼື ບໍ່ສາມາດລ້ຳເສັ້ນໄດ້. ຄືຖ້າກາຍເສັ້ນນີ້ມາແລ້ວ ຂ້ອຍຈະບໍ່ຍອມ, ຂ້ອຍບໍ່ຍອມເດັດຂາດ. ແຕ່ສຳລັບຄົນທີ່ບໍ່ມີຄວາມຮັກແບບຜູ້ໃຫຍ່ແລ້ວ, ເມື່ອເຂົາເຮັດຫຍັງກໍຈະຍອມທຸກຢ່າງ, ຮັກເຂົາ, ຍອມເຂົາ, ຖືກເຂົາເອົາປຽບກໍຈະຍອມທຸກຢ່າງ, ເຮັດໃຫ້ຊີວິດຕົວເອງນັ້ນບໍ່ມີຄວາມສຸກ. ສີ່ choose you ເລືອກ. ຄວາມຮັກແບບຜູ້ໃຫຍ່ຄື ຂ້ອຍຕ້ອງເລືອກເຈົ້າດ້ວຍເຫດຜົນ. ເລືອກມາແລ້ວຊີວິດຂ້ອຍຕ້ອງດີຂຶ້ນ, ການເງິນການງານ ຄວາມຮັກຂ້ອຍຕ້ອງດີຂຶ້ນ, ຊີວິດທຸກຢ່າງຂ້ອຍຕ້ອງດີຂຶ້ນເລື້ອຍໆ. ແຕ່ກົງກັນຂ້າມ, ຄວາມຮັກແບບເດັກນ້ອຍຈະໃຊ້ຄຳວ່າ need, need ຄືຕ້ອງການ, ຕ້ອງການພຽງຢ່າງດຽວ, ຂ້ອຍຮູ້ແຕ່ວ່າຂ້ອຍຕ້ອງການເຈົ້າຄົນດຽວເທົ່ານັ້ນ, ຂ້ອຍຂາດເຈົ້າບໍ່ໄດ້. ມັນເປັນແບບນີ້ຄວາມຮັກຂອງເດັກນ້ອຍ. ຫ້າ secure ຄວາມໝັ້ນຄົງ. ເມື່ອທ່ານຮັກກັບໃຜຄົນໜຶ່ງແລ້ວ ເກີດຄວາມໝັ້ນຄົງ, ຄວາມປອດໄພ, ເຊື່ອໃຈໄດ້, ໄວ້ໃຈໄດ້. ເຂົາຫາຍໄປເປັນມື້ກໍໝັ້ນໃຈໄດ້ເລີຍວ່າເຂົາບໍ່ມີໃຜແນ່ນອນ. ແຕ່ໃນທາງກັບກັນ, ຮັກກັບອີກຄົນໜຶ່ງແລ້ວຮູ້ສຶກບໍ່ປອດໄພ, ເຂົາຫາຍໄປກໍຮູ້ສຶກໄດ້ເລີຍວ່າເຂົາຕ້ອງມີຄົນອື່ນແນ່ນອນ. ຖ້າເຂົາເຮັດໃຫ້ທ່ານຮູ້ສຶກແບບນີ້, ຕ້ອງຖິ້ມໃນທັນທີ. ຄົນເຮົາເມື່ອມີຄວາມຮັກທີ່ບໍ່ດີແລ້ວຍັງຈົມປັກຢູ່ແບບນັ້ນ, ເອີ້ນວ່າຄົນທີ່ບໍ່ສະຫຼາດເລີຍ. ມີແຕ່ອາລົມຮັກ ແຕ່ຮັກບໍ່ເປັນ. ຄົນເຮົາຈະມີຄວາມສຸກໄດ້ ຕ້ອງຮັກໃຫ້ເປັນ. ຮັກແລ້ວຊີວິດຕ້ອງດີຂຶ້ນ, ຮັກດ້ວຍເຫດຜົນ ຖືວ່າຜ່ານ. ຖ້າຮັກແລ້ວຊີວິດບໍ່ດີຂຶ້ນ, ມີແຕ່ຕົກຕ່ຳລົງ, ຖິ້ມໃນທັນທີ. ທ່ານຮູ້ແບບນີ້ແລ້ວ ທ່ານຍັງຈະພາດອີກບໍ່?